ເນາະ ຊ່ອຍບໍ່ໄດ້ຫຼາຍກໍຊ່ອຍເຂົ້າຊ່ອຍນ້ຳກໍພໍໄດ້ຢູ່ເນາະ ບໍ່ໃສ່ກໍໄດ້ເນາະ ເພາະຮ້ານແມ່ກໍຂາຍກັບເຂົ້າກັບນ້ຳກໍພໍໄດ້ພີ່ນ້ອງເອີຍ ແຕ່ວ່າແນມຢ່າງອື່ນ ເງິນຄຳກຳແກ້ວກໍບໍ່ມີແລ້ວພີ່ນ້ອງເນາະ ຊ່ອຍໄດ້ເທົ່າທີ່ຊ່ອຍພີ່ນ້ອງເອີຍ. ດຽວເອົານ້ຳໃຫ້ເພິ່ນກ່ອນບາດນີ້ ເອົານ້ຳຫຍັງເດ້ເນາະ ໃຫ້ນ້ອງແຕງ ໂອອິຊິບໍ່ ກິນໄດ້ຢູ່ຕິເນາະ ໂອອິຊິ ເອີ ນ້ຳສົ້ມບໍ່? ນີ້ບໍ່? ມັນກໍຊິກິນໄດ້ແຫຼະ ເຜັດແຮງ ກິນເຜັດໄດ້ບໍ່? ລຸກບໍ່ໄດ້ແລ້ວເນາະ ມັນເຜັດ. ຜົວກັບຜົວ ໄປປ້ອນກັນເນາະ ເຮົາເລີຍຄືແບບເພິ່ນຜ່າໄດ້ມາແຕ່ເຮືອນນ້ອງສາຍຟ້າ ຄືແບບ ນີ້ກໍເຈັບແຕ່ແອວ ຫວ່າງຄ່ຳນະ ເຈັບແອວ ກັບປະມານຕອນເຊົ້ານະ ເຈັບແຕ່ແອວ. ດຽວເຮົາທຳປີແລ້ວເນາະ ເອີຍ ຄືເບິ່ງວ່າເຮົາຫຼຸດລົ້ມເລັກນ້ອຍນີ້ ບໍ່ໄດ້ຕື່ນເຊົ້າມາປວດບໍ່ໄດ້. ແມ່ນ ເຈັບແອວ ມີແຕ່ບ່ອນດຽວຫາບໍ່ ແບບວ່ານັ້ນ ບ່ອນອື່ນກໍບໍ່ໄດ້ເຈັບບໍ່ໄດ້ຫຍັງບໍ່ ບໍ່ໄດ້ບາດບໍ່? ບາດ. ມີບ່ອນໃດແດ່? ຢູ່ນີ້ກໍບາດ ເຈັບໂຕນີ້ດຽວນີ້ກັບຢູ່ນີ້. ເຈັບ ເບິ່ງນີ້ຫາ ຕີງໄດ້ປົກກະຕິເນາະ? ຕີງໄດ້. ອໍ ເບິ່ງຂວານີ້ຕີງໄດ້ຢູ່ ມື. ອ້າວ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ຂອງຜູ້ໃຫຍ່ໃຈດີທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສາຍກົກສາຍບຸນອີກຄືເກົ່າພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຕອນນີ້ນ້ອງພັດໄຊກະໄດ້ເດີນທາງມາຮອດບ້ານ ຮອດຮ້ານ ຮອດເຮືອນແລ້ວພີ່ນ້ອງເນາະ. ພໍດີວ່າລົງມາແຕ່ພຸ້ນແຫຼະພີ່ນ້ອງ ທາງບ້ານທາງເຮືອນຂອງນ້ອງສາຍຟ້າເພິ່ນ ມາຮອດກະພໍດີຄ່ຳພໍດີພີ່ນ້ອງເນາະ. ອອກມາແຕ່ 5 ໂມງນີ້ແຫຼະພີ່ນ້ອງເນາະ 4-5 ໂມງ ອອກມາພໍດີຄ່ຳພໍດີມືດພີ່ນ້ອງເອີຍ. ພໍດີມາຮອດຮ້ານກະ ກີ້ນີ້ນ້ອງພັດໄຊເຂົ້າໄປຢ້ຽມເບິ່ງທາງນ້ອງແຕເນາະ ທີ່ວ່າເພິ່ນຖືກລົດຊົນຂາຫັກຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າບໍ່ໄດ້ຖ່າຍຄລິບ ເມື່ອກີ້ນີ້ນ້ອງພັດໄຊເຂົ້າໄປຈອບເບິ່ງຊື່ໆ ແຕ່ກະທາງນ້ອງເພິ່ນກະຢູ່ຜູ້ດຽວພີ່ນ້ອງເນາະ. ຢູ່ ເພິ່ນຢູ່ຜູ້ດຽວ ຢູ່ກັບຜົວເພິ່ນຫັ້ນແຫຼະເນາະ ຢູ່ກັນສອງຄົນເພິ່ນວ່າເນາະ. ເຂົ້າໄປຖາມເພິ່ນຫັ້ນແຫຼະພີ່ນ້ອງເອີຍ ວ່າເປັນຈັ່ງໃດນັ້ນນີ້ເນາະ ຄືວ່າຍັງບໍ່ທັນໄດ້ຜ່າຕັດວ່າພີ່ນ້ອງເນາະ. ດຽວກະຈັກໜ່ອຍຊິເຂົ້າໄປຖາມເພິ່ນນຳກັນອີກເທື່ອໜຶ່ງພີ່ນ້ອງເນາະ. ເພິ່ນວ່າຢູ່ກັນສອງຄົນ ນ້ອງພັດໄຊໄດ້ຖາມຄືເພິ່ນວ່າກິນເຂົ້າກິນນ້ຳແລ້ວບໍ່? ແຕ່ວ່າຜົວເພິ່ນວ່າຍັງວ່າ ຜົວກະທີແລກກະວ່າຊິບໍ່ກິນຫັ້ນແຫຼະ ແຕ່ນ້ອງພັດໄຊກະເລີຍວ່າ ກິນບໍ່ວ່າ ກ໋ວຍຕຽວ ກໍກິນບໍ່ເຝີວ່າ ດຽວຊິໄປເຮັດມາໃຫ້ຢູ່ຮ້ານແມ່ວ່າ. ນ້ອງພັດໄຊເລີຍມາເອົາເຝີພີ່ນ້ອງເນາະ ເອົາເຝີໄປໃຫ້ຜົວເພິ່ນ ເພາະວ່າທາງນ້ອງແຕນເພິ່ນວ່າ ທາງທ່ານໝໍນີ້ເພິ່ນບໍ່ໃຫ້ກິນເຜັດກິນຫຍັງວ່າເນາະ. ກະຊິມີແຕ່ຊິເອົາໄປໃຫ້ຜົວເພິ່ນຫັ້ນແຫຼະກິນພີ່ນ້ອງເອີຍເນາະ. ໄປ ດຽວໄປເຈີກັນຢູ່ໂຮງໝໍພີ່ນ້ອງ. ດຽວນ້ອງພັດໄຊກະຊິຕຽມມາວ່າເຝີ ແລ້ວກະຖ້ວຍບ່ວງຫັ້ນແຫຼະພີ່ນ້ອງ ເພາະວ່າເພິ່ນມາກະບໍ່ມີຫຍັງເນາະ. ພັດໄຊກະຊິເອົາແຕ່ຮ້ານນີ້ແຫຼະໄປໃຫ້ເພິ່ນກ່ອນ ບັດເພິ່ນກິນແລ້ວກະຊິເອົາມາຄືນພີ່ນ້ອງເນາະ. ໄປ ດຽວເບິ່ງຕຽມມາກ່ອນພີ່ນ້ອງເນາະ. ໃສ່ໂຕໃດກໍແມ່ເຈົ້າເຮັດ ນີ້ບໍ່? ນີ້ເຮັດກິນຫຍັງເນາະ ກິນເຂົ້າ ເຮັດອີກເດ້. ເພິ່ນກັດຢູ່ບໍ່? ເພິ່ນບຽດ ເອົາໄປເນາະ ກັດບໍ່ກັດກໍໄປ ສາມາດ ເຄື່ອງປຸງນຳ ຢ້ານເພິ່ນຢາກປຸງ. ດຽວແປັບໜຶ່ງ ເອົາຖ້ວຍກ່ອນເດີ. ຖ້ວຍນຳ ນີ້ ທຸງຢາງ. ໄດ້ບໍ່? ນ້ອຍ ຍັງບໍ່? ເຈົ້າດັງບໍ່? ທຸງຢາງ. ເນາະ ຊ່ອຍບໍ່ໄດ້ຫຼາຍກໍຊ່ອຍເຂົ້າຊ່ອຍນ້ຳກໍພໍໄດ້ຢູ່ເນາະ ບໍ່ໃຊ້ກໍໄດ້ເນາະ ເພາະວ່າຮ້ານແມ່ກໍຂາຍກັບເຂົ້າກັບນ້ຳກໍພໍໄດ້ພີ່ນ້ອງເລື່ອງນີ້ ແຕ່ວ່າຄະແນນຢ່າງອື່ນ ເງິນຄຳກຳແກ້ວກໍບໍ່ມີແລ້ວພີ່ນ້ອງເນາະ ຊ່ອຍໄດ້ເທົ່າທີ່ຊ່ອຍພີ່ນ້ອງເອີຍ. ດຽວເອົານ້ຳໃຫ້ເພິ່ນກ່ອນບາດນີ້ ເອົານ້ຳຫຍັງເດ້ເນາະ ໃຫ້ນ້ອງແຕ ໂອອິຊິບໍ່ ກິນໄດ້ຢູ່ຕິເນາະ ໂອອິຊິ ນ້ຳສົ້ມບໍ່ ນີ້ບໍ່? ໄປຊະພີ່ນ້ອງເນາະ ດຽວໄປເຈີກັນຢູ່ພຸ້ນແຫຼະ ໃນໂຮງໝໍພີ່ນ້ອງເນາະ. ທາງບ່າວໄຊກໍຊິພາເຂົ້າໄປຢ້ຽມເບິ່ງທາງນ້ອງແຕເພິ່ນ ຮອບແລງພີ່ນ້ອງເນາະ ຮອບຄ່ຳໆມືດໆ ເຂົ້າໄປຢູ່ທາງກິນຂອງເພິ່ນນີ້ແຫຼະເນາະ. ເອົາຫຍັງເນາະ? ຂາຍເດີແມ່. ໄປ ໄປ ໂອເຄ ນອນ ດຽວໄປເຈີກັນຢູ່ໂຮງໝໍອີກເທື່ອໜຶ່ງເນາະ. ເນາະ ຢູ່ໂຮງໝໍແຫ່ງໜຶ່ງພີ່ນ້ອງເນາະ ໃກ້ກັບຮ້ານນ້ອງບ່າວໄຊນີ້ແຫຼະ. ກ້ອງກໍຈະສັ່ນໆ ບໍ່ຈັກ ເພາະວ່າໃຊ້ມືຈັບເອົາພີ່ນ້ອງເອີຍເນາະ ບໍ່ໄດ້ໃສ່ໄມ້ກັນສັ່ນ ເພາະວ່າໄມ້ກັນສັ່ນເບິດແບັດນີ້ພີ່ນ້ອງເອີຍ. ພໍໄດ້ເດ້ໂທມາບັດນີ້ເນາະ. ເອົາຢູ່ຂອງກິນ. ໂອເຄເນາະ ໃຫ້ໝໍ ຮອດຈອດເຖິງແລ້ວເນາະ. ດຽວໄປຫ້ອງນ້ອງແຕເພິ່ນກ່ອນ. ໄປນີ້ເດີ. ໄປເລີຍ ໄປເລີຍ. ໃສ່ເນາະ. ສະບາຍດີເດີ. ສະບາຍດີ. ນ້ອງຫຍັງກໍຜົວເຈົ້າ? ນ້ອງບອຍ ກັບນ້ອງແຕເນາະ. ບໍ່ທັນຮູ້ຊື່ເພິ່ນດອກ ພີ່ນ້ອງເອີຍ. ແບ່ງກິນກ່ອນກໍໄດ້ຈ້ະ. ກິນໂລດ ກິນມີແຮງ. ນ້ຳສົ້ມເດ້ ນ້ອງແຕກິນໄດ້ຢູ່ບໍ່? ນ້ຳສົ້ມ. ສະບາຍຢູ່ໂຮງໝໍ ມີຄົນສົ່ງອາຫານພ້ອມ. ໄຊ ໃຫ້ໄຊ ໄຊ ໄຊ ເອີ້ນໄຊກໍໄດ້. ກິນແລ້ວ ນ້ອງແຕບໍ່ຢາກບໍ່? ຢາກຢູ່. ບໍ່ໄດ້ດອກ. ມັນບໍ່ກ່ຽວຕິ ບໍ່ແມ່ນພວກໂລກກະເພາະບໍ່? ມັນຊິກິນໄດ້ປົກກະຕິແລ້ວຫວາ ເຮົາຂາ ບໍ່ກ້າໄປຖາມແພດບໍ່? ເພິ່ນຍາມຢູ່ໃສ ຫ້ອງໃດ? ຫ້ອງນີ້ບໍ່? ຫ້ອງນີ້. ເບິ່ງຊິຖາມໃຫ້ກໍໄດ້ ແປັບໜຶ່ງ. ກິນໄດ້ ກິນໄດ້ ບໍ່ມີບັນຫາຫຍັງ. ຖ້າວ່າບໍ່ແມ່ນພວກໂລກກະເພາະຊັ້ນເດ້. ຮະ? ຈັງຫວະບໍ່ໄດ້ຖາມຊ້ຳ. ມັນກໍຊິກິນໄດ້ແຫຼະ ແຕ່ກໍບໍ່ເຜັດແຮງ. ກິນເຜັດໄດ້ບໍ່? ລຸກບໍ່ໄດ້ແລ້ວເນາະ. ມັນເຜັດ. ຜົວກັບຜົວ ຄອຍປ້ອນກັນເນາະ. ຈັກເປັນແນວໃດກໍບໍ່ຮູ້. ມັນກົ້ນໝໍ້ແລ້ວ ຖ້ວຍສຸດທ້າຍ ເຫັນບໍ່? ຖ້ວຍສຸດທ້າຍນະ. ເຮັດໃສ່ຫາກະສົດນ້ຳໜ້ອຍດຽວໜຶ່ງວ່າແຊບ ເວົ້າຄືຊື່ນີ້. ບໍ່ ບໍ່ໄດ້ໃສ່ຢາ. ແລ້ວກິນນີ້ກະເພິ່ນບອກມາຕື່ມຢູ່ ເພິ່ນວ່າ ຄະແນນວ່າໄປຊື້ຢາຫຍັງມາແລ້ວ ເພິ່ນວ່າໃຫ້ໄປບອກເພິ່ນອີກເທື່ອໜຶ່ງ ແລ້ວເພິ່ນຊິມາໃສ່ມາສັກໃຫ້ເດີ. ແຕ່ແນວໃດ ອັນ ຍັງບໍ່ມີເງິນບໍ່? ຍັງບໍ່ມີເງິນອັນໄປຊື້ຢາມາສັກບໍ່ ຄືແນວໃດ? ບໍ່ມີບໍ່ກີບເລີຍ. ເນາະ ບໍ່ແມ່ນເຮົາອັນນີ້ແຫຼະ ເຈົ້າບໍ່ທັນເນາະ. ເປັນມັນດອງກິນ. ໃຫ້ເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງ ດຽວຈັ່ງນັ່ງຄຸຍກັບເພິ່ນຈັກເລັກຈັກນ້ອຍພີ່ນ້ອງເນາະ. ຕອນນີ້ຢູ່ເຮືອນ ໃຊ້ກະປິກະໃສ່ນັ້ນເລີຍບໍ່ນະ? ບໍ່ເຄັມບໍ່ນະ? ມັກແນວນັ້ນ ສູດໃຜສູດມັນເນາະ ກໍໄດ້ວ່າຈ້ຳກິນກັບຜັກ ໄດ້ຍັງບໍ່ກິນເຂົ້າ. ໄດ້ ສຸດແລ້ວ ແຕ່ມັກໃຜມັກມັນ ມັນບໍ່ອີ່ມກໍບອກ ມື້ອື່ນຈະກິນໃໝ່ເດ້ ບໍ່ອີ່ມກໍ ລຸງເຈກໍອ້າຍເຈົ້າ ຄົນນີ້ ມາແລ້ວ ມາແລ້ວບໍ່? ມາແລ້ວ ມາແລ້ວ ກຽມໄປມື້ອື່ນນີ້ລະ. ມີຫຍັງກໍບອກເດີ ຄັນຊ່ອຍໄດ້ກໍຊິຊ່ອຍ ຕ້ອງເກງໃຈ ຊ່ອຍໄດ້ຕາມທີ່ຊ່ອຍຫັ້ນແຫຼະ ຊ່ອຍກະ ມີແຕ່ພໍ່ຈະຢູ່ ພໍ່ສົ່ງອ້າຍໄປນີ້ລະ ກໍຈະມາ. ດຽວໃຫ້ເພິ່ນກິນເຂົ້າກ່ອນຊະພີ່ນ້ອງເນາະ ດຽວສະຕັອບໄວ້ກ່ອນ. ເປັນຈັ່ງໃດນ້ອງບອຍ ອີ່ມແລ້ວບໍ່? ບໍ່ເບິດຊ້ຳເນາະ. ກິນບໍ່ຫຼາຍບໍ່? ຄືມັນບໍ່ແຊບ? ຮະ? ໂອເຄ ໂອເຄ ນ້ອງແຕອີ່ມເດ້ ອີ່ມແລ້ວຈ້າຊະ. ບໍ່ກິນຫຼາຍ ໂອ້ຍ ກິນຢູ່ບໍ່ກິນ? ແຕ່ຊິຕອນຊີບກໍມີຊີບເດ້. ບໍ່ໄດ້ກິນແລ້ວຊ້ຳ ອົດເອົາ ອົດເອົາ ເຊົ້າດຽວໄປກິນຢູ່ຮ້ານອ້າຍກໍໄດ້ ດຽວຊິລ້ຽງ ພັດເຊົ້າເດີ. ກິນກັນຄັກ ເອົາ ສະບາຍດີ ສະບາຍດີ. ໂດຍ ມາຜູ້ດຽວແຫຼະ ຮ້ານໃກ້ໆບໍ່? ຮະ? ໂດຍ ສະບາຍດີ ໂທລະສັບໄດ້ແລ້ວ ບັດນີ້ວ່າຄື ຄືຊິບໍ່ໃຫ້ປານໃດດອກ ຄືບໍ່? ໃຫ້ເພິ່ນ ໄປກິນບໍ່? ໄປໃສ່ຢາ ບໍ່ໄດ້ໃສ່ ໃສ່ ອັນນີ້ໄດ້ບີບນີ້ເດີ ຍັງບໍ່ມີເດ້ ຫຍິບໃສ່ຄໍເສື້ອກໍໄດ້ ຫຍິບໃສ່ກໍໄດ້. ໂອ້ ຢູ່ເຂົ້າແລ້ວ ຢູ່ແຕ່ເນາະ. ໄຄແລ້ວຕິ ໄຄ ບໍ່ໄຄແລ້ວເນາະ ຍັງຄືເກົ່າບໍ່? ກໍບໍ່ໄດ້ເວົ້າດັງນີ້ ມາແລ້ວ ແມ່ນ ມາ ແມ່ນ ມາແຕ່ເຫິງເລີຍ ດົນເຕີບ 30 ນາທີ ກໍເພີ່ມໃຫ້ເພິ່ນມາກິນເດ້. ແມ່ນ ເພາະວ່າບໍ່ໄດ້ຜ່າເດ້. ເພິ່ນວ່າຢາກໃຫ້ຂານີ້ມັນແວບກ່ອນນະ ເພິ່ນວ່າມັນບວມ. ໃສ່ນີ້ໂຕນຄາໂຕ້ຍບໍ່? ແມ່ນ ມັນບວມບໍ່? ເປັນຫຍັງ? ເພິ່ນວ່າມັນບວມ ນ້ອງກໍຄືວ່າມັນບໍ່ໄດ້ບວມນະວ່າ. ເຈົ້າຄິດຄືຂ້ອຍອີກ ຂ້ອຍວ່າປະໄວ້ໂດນນີ້ຄົງຊິບວມ ແຮງຊີ້ນມັນຊິເນົ່າເນາະ. ໂດຍ ນັ້ນແຫຼະ ຕັດຍາກ. ຈັ່ງວ່າເນາະ FC ເພິ່ນກໍພິມມາຫຼາຍ ແຮງຜ່າແລ້ວແຮງດີກວ່າເຍື່ອຊີ້ນມັນຍັງໃໝ່. ໂດຍ ກະດູກກະຫຍັງມັນກະຍັງບໍ່ໄດ້ເນົ່າບໍ່ໄດ້ຫຍັງ. ຍິ່ງປະໄປດົນມັນແບບເລືອດມັນຢູ່ໃນ ແຕ່ມັນຫັກມັນຫົມເດ້ ມັນຍັງຊິບວມເດ້. ນີ້ກໍ ໂອ້ ມື້ທີສອງແລ້ວບໍ່? ແຕ່ວ່າເຮົາກໍຊິລືມແພດລືມໝໍບໍ່ໄດ້ເນາະ. ແມ່ນ ຂຶ້ນຢູ່ກັບເພິ່ນຫັ້ນແຫຼະເນາະ. ແມ່ນ. ແມ່ນ ວິຊາການເພິ່ນພີ່ນ້ອງເນາະ ຄືເຮົານີ້ມີນັກເດົາເດ້. ໝໍຜູ້ໜຶ່ງເນາະ ໝໍດູ ໝໍດູ ເຮົາເລີຍຄິດວ່າເພິ່ນຜ່າໄດ້ມາແຕ່ເຮືອນນ້ອງສາຍຟ້າ ນີ້ກໍເຈັບແຕ່ແອວ ຫວ່າງຄ່ຳນະ ເຈັບແອວ ກັບປະມານຕອນເຊົ້ານະ ເຈັບແຕ່ແອວ. ໂອ້ ທັງປີແລ້ວເນາະ ໂດຍ ຄືເບິ່ງວ່າເຮົາຫຼຸດລົ້ມເລັກນ້ອຍນີ້ ບໍ່ໄດ້ຕື່ນເຊົ້າມາປວດບໍ່ໄດ້. ແມ່ນ ແມ່ນ ເຈັບແອວ. ມີແຕ່ບ່ອນດຽວຫາບໍ່ ແບບວ່ານັ້ນ ບ່ອນອື່ນຄືບໍ່ໄດ້ເຈັບບໍ່ໄດ້ຫຍັງບໍ່ ບໍ່ໄດ້ບາດບໍ່? ບາດ. ມີບ່ອນໃດແດ່? ຢູ່ນີ້ກໍບາດ. ເຈັບຕົວນີ້ດຽວນີ້ກັບຢູ່ນີ້. ເຈັບ ເບິ່ງນີ້ຫາຕີງໄດ້ປົກກະຕິເນາະ? ຕີງໄດ້. ອໍ ເບິ່ງຄົວນີ້ຕີງໄດ້ຢູ່. ມືຈັ່ງເດ ມັນຈະສ່ຳນັ້ນບໍ່? ບໍ່ ຕອນລົ້ມອີກນະ ເຈັບຕົວນີ້ແຫຼະ ບ່າວຕາ. ເຈັບຕົວນີ້ແຮງທີ່ສຸດ. ເປັນປະສາດເດ້. ເຈັບ ເຈັບ. ອັນນີ້ເນາະ ອັນຕະລາຍເນາະ. ປະສາດເນາະ. ແຕ່ສະຫຼຸບນີ້ຄືມື້ອື່ນບໍ່ ເພິ່ນຊິຜ່າຕັດໃຫ້ ຄືແນວໃດ? ບໍ່ຮູ້ເດ້ ເພິ່ນກໍຍັງບໍ່ໄດ້ໃຫ້ຄຳຕອບ. ມີແຕ່ຟັງໄປເລື້ອຍໆ. ຍັງບໍ່ຮູ້ເນາະ. ນານໃຫ້ຄຳຕອບນີ້ກໍເຍອະ ຜູ້ເຈັບນີ້ກໍເຍອະ. ບໍ່ ເຮົາເລີຍຄິດວ່າເພິ່ນຕັ້ງແຕ່ຕຳມາແທນທີ່ເຂົ້າຫ້ອງຜ່າຕັດໂລດ ເຮົາຄິດແນວນັ້ນນະ. ແມ່ນໆ ເພາະວ່າຫຼາຍຄົນກໍຄິດຄືກັນ ນ້ອງນັ້ນແຫຼະ ແມ່ນ ຄືອ້າຍເວົ້າ ນ້ອງກໍຍັງຄິດແນວນັ້ນ. ເພາະວ່າ ແຕ່ວ່ານີ້ເພິ່ນມາໃຫ້ນອນຖ້າເລີຍ. ຖ້າວ່າໃຫ້ມັນໂຍກກ່ອນຈັ່ງຜ່ານີ້ ເອົ້າ ມັນໄປຊັບປ່ອຍມັນດີເອງ. ອັນນີ້ເຮົາກະເວົ້າແຕ່ເຮົາຜູ້ບໍ່ແມ່ນແພດເນາະ. ໂດຍ. ໝໍເດ້ ໝໍດູໝໍເດົາໄປກ່ອນ. ເພິ່ນວ່ານີ້ເຮົາກໍຈິນຕະນາການຊື່ ເພາະວ່າເຮົາຄິດພາບວ່າ ມັນຫັກແລ້ວເນາະ ເລືອດອອກຕົກຄ້າງເນາະ ຄືວ່າ ໂດຍ ຊີ້ນເຮົາມັນບວມມັນເນົ່າ ເຍື່ອຊີ້ນເຮົາມັນແຮງຊິໃຊ້ງານບໍ່ໄດ້ແລ້ວແມ່ນບໍ່? ແມ່ນເນາະ. ມາໃໝ່ໆ ມັນກຸ້ມຢູ່ຫຍັງກໍໄດ້ ມັນກໍ ເຂົ້າຜ່າເລີຍເນາະ. ແມ່ນ ແຕ່ວ່າອ້າຍກໍຍັງບໍ່ທັນຮູ້ຈັ່ງໃດ ແຕ່ຄູ່ກໍລະນີເພິ່ນກໍຮັບຜິດຊອບຫຍັງແດ່? ເພິ່ນຮັບຢູ່ເງິນ 20 ປາຍລ້ານ. ໂອ້ 20 ປາຍລ້ານ. ໂດຍ. ເພິ່ນເສຍໃຫ້ຫັ້ນບໍ່? ແມ່ນ. ຢູ່ເບິດຢູ່ນຳຫັ້ນ. ແມ່ນ. 20 ປາຍນີ້ ປາຍເທົ່າໃດ ປາຍມື້ນີ້? 27. 27 ລ້ານ. ໂອ້ ແມ່ນໃຫ້ແລ້ວນຳຫັ້ນເນາະ. ໂດຍ. ຄັນເອົາເປັນເງິນ ເພິ່ນກະບໍ່ໄດ້ຖິ້ມບໍ່ໄດ້ປະ. ໂດຍ. ແລ້ວເພິ່ນກະ ຍັງມີບຸນທີ່ວ່າ ໃນກໍລະນີແບບວ່າ ຕາມຄົນຕຳເລີຍເພິ່ນຊ່ອຍເນາະ. ແມ່ນ ເອົາມາເລີຍແລ້ວກໍໄດ້. ເພິ່ນແບບວ່າເພິ່ນບໍ່ໄດ້ຫຼົບໜີໄປສັງ. ກໍຍັງດີ. ເພາະວ່າເພິ່ນກໍຮູ້ວ່າເຮັດໄດ້ ຖ້າເປັນອຸບັດຕິເຫດ ເຮົາຄືກັນ ເຮົາເຂົ້າໃຈຢູ່ອຸບັດຕິເຫດເນາະ. ໂດຍ. ມັນກໍບໍ່ຢາກໃຫ້ຕຳ ມັນບໍ່ເປັນນະເດ້. ແມ່ນ ແນວວ່າອັນເກີດແລ້ວແບບເພິ່ນບໍ່ຮັບຜິດຊອບແນວນີ້ ໂອ້ ແຮງອຸກເຈົ້າເນາະ. ເຈົ້າຈະຊິເອົາເງິນມາໃຊ້. ຄິດໜັກເລີຍ ແຕ່ຍັງດີທີ່ວ່າເພິ່ນຊ່ອຍສ່ຳນີ້ແຫຼະເນາະ. 27 ລ້ານ ບັດຄ່າຜ່າຕັດນີ້ ໝໍເພິ່ນບອກຢູ່ບໍ່ເທົ່າໃດລາຄາ? ໝໍເພິ່ນເວົ້າຢູ່ 10 ປາຍລ້ານ. ບໍ່ຕ່ຳແລ້ວ 10 ປາຍລ້ານ 10 ລ້ານບໍ່ຕ່ຳເນາະ. ບັດນີ້ເອື້ອຍມາແກະເຫຼັກເອົາອີກໄດ໋ບັດນີ້. ໂອ້ ອະນາຄົດພຸ້ນລະວ່າ 3-4 ເດືອນພຸ້ນແຫຼະເນາະ. ມັນວ່າເປັນປີບໍ່? ເພິ່ນກະວ່າມັນຕໍ່ມັນຫຍັງເລີຍ ບໍ່ແລ້ວມັນ ເພິ່ນຊິເອົາອອກໄດ້ ຄັນມັນໄດ້ງານເຄື່ອງເດ້. ໂດຍ ໂດຍ ແມ່ນ ແມ່ນ ແມ່ນ. ເຮັດໃຫ້ສະພາບ. ບໍ່ແມ່ນວ່າຊິອາໄສເຫຼັກອາໄສເລີຍເນາະ. ໂອ້ຍເນາະ ຊັ້ນບໍ່ແຮງ ຜູ້ກົວເນາະ ຢ້ານຖືກສັນແຂງເດ້ ສັນແຂງເຫຼັກ. ນີ້ລາວກໍເລີ່ມເວົ້າເລີ່ມຫຍັງໄດ້ແລ້ວ. ເຮົາມາມື້ເຊົ້ານີ້ຫາ ເຮົາມາຄົນແລກເລີຍ ໜ້າບູດຈຸຢູ່ ທັງໄຫ້ທັງຮ້ອງຊະ ກໍວ່າແລ້ວວ່າເຈັບ. ໝໍເພິ່ນຈົນສັກຢາແກ້ປວດໃຫ້. ເພາະວ່າອັນນີ້ຖ້າວ່າມື້ອື່ນເພິ່ນຍັງບໍ່ຜ່າບໍ່ຫຍັງ ເຮົາກໍລອງປຶກສາກັນເບິ່ງ ລາງເທື່ອເຮົາບໍ່ພັນກັບເພິ່ນດຸ ເພິ່ນກໍບໍ່ ແຕ່ ແມ່ນ ເພິ່ນກໍບໍ່ນີ້ກໍມີ. ໂດຍ. ເພິ່ນກໍຢ້ານວ່າການເງິນເຮົານີ້ກໍມີບາງເທື່ອເນາະ. ໂດຍ ຕົວນີ້ກໍມີສ່ວນ. ອັນນີ້ເຮົາພ້ອມແລ້ວເດ້ ສົມມຸດວ່າພ້ອມແລ້ວເດີ ເງິນຄຳຄຳແກ້ວຈັ່ງຊີ້ ບອກເພິ່ນ ບອກເພິ່ນວ່າ ບໍ່ແມ່ນອັນນີ້ໄດ໋ທາງເຮົາເນາະ. ແມ່ນ. ບໍ່ມີເງິນເພິ່ນກໍບໍ່ແລ່ນ. ແທ້ ກໍເວົ້າຕົງໆກັນເນາະ ບໍ່ມີເງິນເພິ່ນກໍບໍ່ຢາກພາໃຫ້ ຊັ້ນຊະ. ທຸກຢ່າງມັນກໍຕ້ອງໃຊ້ເງິນເດ້. ແມ່ນ ເພາະວ່າເພິ່ນຫັ້ນແຫຼະ ຄ່າຢາ ຄ່າຢາ ຄ່າຫຍັງ ມັນກໍ ໂອ້ຍ ແຕ່ເພິ່ນກໍຮູ້ຢູ່ຕິ ບັດນີ້ກັນ. ຮູ້ແຫຼະ. ພໍ່ແມ່ເພິ່ນຮູ້ຢູ່ຕິວ່າເພິ່ນຊ່ອຍຫຍັງແດ່? ເພິ່ນກໍຄືຊິຮູ້ແຫຼະຕິ ເພາະວ່າບອກເພິ່ນວ່າ ເພິ່ນໃຫ້ໄປປ້ອນຍື່ນເອົາຢາ ກໍຍັງບອກເພິ່ນວ່າດຽວເພິ່ນເອົາມາ ເອົາເງິນມາ ຫາກຕອນນີ້ຍັງບໍ່ເຫັນໃຜມາຢູ່. ເພິ່ນບອກໃຫ້ໄປຍື່ນເອົາຢາມາບໍ່? ແມ່ນ ເພິ່ນບອກໄປຍື່ນເອົາຢາ. ແຕ່ວ່າຕອນນີ້ຍັງບໍ່ເຫັນມາຢູ່? ຍັງ. ຄືນີ້ແຫຼະເນາະ ມັນບໍ່ມີຜູ້ແລອີ່ຫຼີໄດ໋. ອັນນີ້ເວົ້າມັນເບິດ ມັນຕ້ອງມີຜູ້ແລ່ນພົວພັນໃຫ້ນຳແດ່ໄດ໋. ໂດຍ. ສົມມຸດວ່າ ເພິ່ນເອົາບິນນັ້ນນີ້ໃຫ້ ໄປເອົາຢາມາເດີ ບໍ່ໄປເອົາມາ ເພິ່ນກໍບໍ່ມີຢາໃຊ້ໃຫ້ເພິ່ນ. ແມ່ນເດ້ ນີ້ຄືວ່າເພິ່ນເອົາມາໃຫ້ບໍ່? ເພິ່ນໃຫ້ໄປຊື້ຢາ ບິນເພິ່ນເອົາມາໃຫ້. ແຕ່ວ່າທາງນ້ອງເພິ່ນບໍ່ມີເງິນ. ແມ່. ບັດນີ້ມີແລ້ວກໍມີແຕ່ເວົ້າໂລດ ອີ່ຫຍັງກໍແບບວ່າເພິ່ນບອກຫຍັງກໍນີ້ ໃຫ້ຜົວເຈົ້ານີ້ ບອກປູ່ບອກຍ່າ ບອກຜູ້ໃດທີ່ມາເຝົ້ານັ້ນ ເພິ່ນໃຫ້ໄປຍື່ນໄປນຳເພິ່ນ ມັນມີເດ້. ມັນໄປອຶ້ມໆອ້ຳຢູ່ບໍ່ເຊົາເດ້. ໂຍ. ບໍ່ແມ່ນດອກ ເຮົາມີເງິນຢູ່ແບບ ມີເງິນໃນໂຕໂຕເອງກໍຍັງພໍວ່າຫັ້ນນະ. ອັນນີ້ບັດມີກະທະ. ເງິນເພິ່ນບໍ່ໄດ້ເປັນເງິນສົດບໍ່? ຕອນນີ້ຍັງບໍ່ໄດ້ ຍັງໄປເອົາຢູ່ເມືອງໄຊບູລີພຸ້ນ. ເພິ່ນໃຫ້ໄປເຊັນເອົາຢູ່ພຸ້ນ. ໂອ້ ຕ້ອງໄດ້ໄປເຊັນໄປຫຍັງແດ່. ແມ່ນ. ເອົ້າ ເຈົ້າໂຕ ບໍ່ແມ່ນ ບໍ່ແມ່ນວ່າເຈົ້າໂຕ ແບບໃຫ້ຜູ້ໃຫຍ່ ໃຫ້ເປັນປ້າ ເປັນແມ່ເຖົ້າຫັ້ນນະ ໄປເຊັນເອົາ. ອື່ນນະໄດ້ແລ້ວ. ແມ່ນ ເພິ່ນວ່າຫາກມື້ນີ້ເພິ່ນຊິມາ ເພິ່ນວ່າ. ແຕ່ວ່າເພິ່ນໄປເອົາແຕ່ເວັນພຸ້ນບໍ່? ໄປເອົາຈັກໂມງກໍໄດ້ ເອີ. ປະມານ 2 ໂມງ. 2 ໂມງເດ້. ໂອ້ ໄປແຕ່ 2 ໂມງ. ແມ່ນ ທຳອິດວ່າສາວໄລກໍຊິໄປ ແລ້ວພັດເພິ່ນວ່າພານຳລູກເພິ່ນແນວນີ້ນະ. ຢາກກິນນ້ຳ. ສະເພາະ ນ້ຳ ນ້ຳ ນ້ຳ. ສະເພາະແລ້ວ ສະເພາະເງິນຍັງບໍ່ພໍ. ແມ່ນ. ເພິ່ນຢາກຖ່າຍເງິນມາ. ເອົາໄປຕິ ມັນຊິຂວ້ຳ. ຢ້ານວ່າເພິ່ນ ເອົາໃສ່ອັນນັ້ນກໍໄດ້ ຄົນກາງກົດອັນນະ ດຽວຊິຫິ້ວເມືອ. ໂອ້ຍ ນ້ຳສົ້ມເດ້ຊະ ເນາະ. ຢາກ ຄິດວ່າ ໂອ້ຍ ໄດ້ຜ່າຕັດແລ້ວວ່າ ມາແຕ່ເຮືອນນ້ອງສາຍຟ້າ ໄປຢ້ຽມເພິ່ນກ່ອນວ່າ ມາເພິ່ນຍັງນອນຢູ່ຄືເກົ່າ. ເຈົ້າຕົວະເຮົາ ເຈົ້າຕົວະເຮົາ ເຈົ້າບໍ່ຂຶ້ນມາ. ເອົ້າ ບ່າວຫຍັງກໍເອີຍມານະ ບ່າວບອດບໍ? ອ້າຍບ່າວໂອລິນະ ບ່າວບອດແຫຼະເນາະ ຊື່ເພິ່ນເນາະ. ເພິ່ນວ່າ ໂຫ ວ່າຊິພາເມຍ ຊິພາຜົວເພິ່ນແຫຼະໄປຫຼິ້ນຜູ້ສາວ ເພິ່ນນະ ເອົາໄປໂລດແລ້ວ ໄປຕອນນີ້ໂລດ ມື້ນີ້ເລີຍ ເພິ່ນເວົ້າໃຫ້ຫົວນະ. ເພິ່ນກໍມາເດ້ ເພິ່ນຖາມວ່າ ບ່າວຕ້າໄປໃສວະ? ໄປກໍເມືອແລ້ວ ເພິ່ນມາກ່ອນເຈົ້າວ່າ. ທຳອິດວ່າຊິໃຫ້ເອື້ອຍເທືອງຢູ່ນຳ ແລ້ວເພິ່ນວ່າເມືອ. ເປັນໄງ ເອື້ອຍເທືອງເມືອແລ້ວ? ເມືອແລ້ວ. ຖາມແມ່ນາງຢູ່ຕົງແລງ ແລ້ວວ່າອ້າຍກໍບໍ່ມີຜູ້ຢູ່ເຮືອນວ່າຊັ້ນ ງົວກໍບໍ່ເຫັນ ງົວກໍເສຍແລ້ວ. ເອົ້າ ບໍ່ ເພິ່ນປ່ອຍໄປທາງໄຮ່ນາພຸ້ນ ງົວກໍ ຊ່ຳມັນຊິໄປແລ້ວເນາະ ງົວເນາະ. ໄດ້ຖ່າຍຢູ່ດອກ ໃຫ້ເພິ່ນໄປເອົາເງິນມາ ເອົາເງິນມາ ເພິ່ນໄປແປງເຄື່ອງໃຫ້. ຮ້ອນ ເນາະ ໄດ້ພາໄວ້ໃນດີເນາະ. ຮ້ອນ ພາກັບອັນນີ້ ເພື່ອຊິພັກຟື້ນນີ້ເນາະ ເພື່ອຊິໄດ້ຢູ່ດົນຢູ່ ບໍ່ແມ່ນມັນ ຮ້ອນແຮງ. ເອີ ໄອແດ່ ໄອລົມເຂົ້າມາແດ່. ບໍ່ທຳແລ້ວ 2 ເດືອນ. ເຈົ້າຢູ່ນີ້ຢູ່ບໍ່ ເຈົ້າວ່າ? ບໍ່ ອັນວ່າ ໂອ້ ຄືນະ ຈັ່ງທີ່ແບບວ່າຄ່ອຍຍ່າງຫຍັງແບບ ຄັບ ມີແຕ່ວ່າເພິ່ນບໍ່ໄດ້ເຝົ້າໃຫ້ເຮົາລົງແຮງເດີ ເພິ່ນຈະ ໂດຍ ແມ່ນໆ ສົ່ງເທົ້າໃຫ້. ຢູ່ໂຮງໝໍນີ້ເຮົາວ່າບໍ່ຕ່ຳກວ່າທິດສອງທິດ ໂອ້ຍ ພຸ້ນແຫຼະ ພຸ້ນແຫຼະ 7 ຫາ 14 ມື້ພຸ້ນແຫຼະ ມັນຊິໄດ້ອອກ ແບບນັບຕັ້ງແຕ່ມື້ເພິ່ນຜ່າຕັດ ໄດ້ ຂໍອະນຸຍາດນຳ ຜ່າຕັດໄສ້ຕິ່ງຢູ່ 7 ມື້. ແມ່ນໆ ແມ່ນ. ເພິ່ນໃຫ້ມືດວງມັນຫຍັງ ແລ້ວກໍເພິ່ນກໍເບິ່ງບາດແຜເຮົາ ແລ້ວກໍເພິ່ນຈະໃຫ້ເມືອ ໂດຍ ບວກນະ ບວກໜຶ່ງ. ແລ້ວ ນີ້ກໍ ຍັງບໍ່ໄດ້ງ່າຍ. ຄືນີ້ກໍສົມມຸດວ່າມື້ອື່ນໄດ້ຜ່າຕັດ ກໍນັບເອົາແຫຼະ ສຳຫຼວດເປັນທິດໜຶ່ງຢູ່ໂຮງໝໍ. ໂດຍ. ເພິ່ນຊິດູແລບາດແຜເຮົາເດ້. ແມ່ນ ຕ້ອງໄດ້ລ້າງ ຕ້ອງໄດ້ເຊັດລະມື້ເນາະ. ທິດໜຶ່ງຜູ້ໃດ ຕ່ຳມານະຮະ ເພື່ອເຈົ້າຊິໄດ້ເມືອບ້ານເຈົ້າ 2 ປີ. ຈະໄດ້ບັດນີ້ ຄິດຮອດບ້ານແລ້ວເນາະ. ຄິດຮອດບ້ານ ເອີ ເອົາ ແລ້ວກໍໄດ້ ເນາະ ດຽວໃຫ້ທາງບ່າວຕ້າເພິ່ນຄຸຍກັບນ້ອງເພິ່ນຕໍ່ບັດນີ້ເນາະ. ເຊົາໄວໆເດີ ເບິ່ງໆເນາະ ຕວດສອບກັນໄວ ແລ້ວນີ້ເຂົ້າອອກຄູ່ໂຕ ພີ່ນ້ອງເນາະ ກໍຄືກໍຍັງບໍ່ທັນໄດ້ຜ່າຕັດພີ່ນ້ອງເອີຍເນາະ ມີແຕ່ວ່າຖ້າຟັງເບິ່ງມື້ອື່ນພີ່ນ້ອງເອີຍ. ເອົາ ມີແຕ່ວ່າສຳລັບຄລິບນີ້ກໍຊິໄດ້ຂໍອຳລາໄປກ່ອນເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະ. ມີເບິດສຸຂູສຸຄົນ ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.